ໂພສແລ້ວເນາະ ເຮົາໂພສເຟສບຸກ ຫຼັງຈາກເຮົາໂພສເຟສບຸກແລ້ວ ເຮົາກໍມາເຂົ້າອັນນ່າ ໜ້ານີ້ ເຂົ້າມາລິງທີ່ວ່າເຮົາສົ່ງໃຫ້ ໂດຍ ຄລິກເຂົ້າ ຖ້າເບິ່ງອັນບ່ອນແຈນີ້ ຄັນມັນສຸດ ສີຂຽວມັນສຸດແລ້ວ ແມ່ນສະແດງວ່າສົມບູນລະ ລິງມັນສົມບູນ. ຕໍ່ມາເອົາເມົາສ໌ມາຄລິກໃສ່ນີ້ ໃສ່ນີ້ ມາຈີ້ໃສ່ ຈີ້ໃສ່ຊື່ໆ ແລ້ວມັນຊິຂຶ້ນມາເປັນແບບນີ້. ເຮົາຄລິກໃສ່ ຄລິກໃສ່ລິງນີ້ ມັນຊິເປີດມາແທັບໃໝ່ໃຫ້ເຮົາ. ປ່ຽນວັນທີ ບໍ່ ພິມລະຫັດຂອງເຮົາເຂົ້າ ຊື່ຂອງເຮົານະ ຄືຂອງອ້າຍ 4734 ນີ້ ຂອງອ້າຍ ມັນຊິຂຶ້ນເປັນຊື່ຂອງອ້າຍມາ ໂດຍ ມາເນາະ. ຕໍ່ມາບັດອັນນີ້ແມ່ນ ເຂົາເອີ້ນວ່າອັນຊື່ຂອງເຟສເຮົາຫັ້ນ ເຮົາມາເຂົ້າບ່ອນເຟສບຸກເຮົາເດີ ເຂົ້າເຟສບຸກເຮົານີ້ ນີ້ ສົມມຸດວ່າເຂົ້ານີ້ກໍໄດ້ ຄລິກເຂົ້ານີ້ກໍໄດ້ ເພື່ອວ່າໃຫ້ເປີດເອົາໂຕນີ້ເດີ ເຮົາຊິເອົາໂຕນີ້ເດີ ໄປເປັນອັນນັ້ນ ຄລິກເຂົ້ານີ້ ມັນຊິໄປເປັນຊື່ເຮົາ ກັອບປີ້ເອົາຊື່ເຮົານີ້ ໂດຍ ກັອບປີ້ເອົາ ຄລິກຂວາກໍໄດ້ ຫຼືວ່າກົດເມົາສ໌ ກົດຄີບອດກໍໄດ້ ຄອນໂທຣ C ຄອນໂທຣ C ແລ້ວກະມາວາງໄວ້ນີ້ ນີ້ ຄອນໂທຣ V ຄອນໂທຣ ແລ້ວກົດຕົວ V ບໍ່? ອັນນີ້ຕໍ່ມາມາເຂົ້າເອົາຂໍ້ມູນ ໂຕນີ້ນີ້ເປັນຜູ້ຕິດຕາມຂອງເຮົາ ຫຼືວ່າໝູ່ໃນເຟສບຸກກໍໄດ້ ຂອງອ້າຍແມ່ນ ເບິ່ງ ນີ້ 110 ຄົນ ເຮົາກໍໃສ່ ເຮົາໃສ່ 110 ຄົນເນາະ. ຕໍ່ມານີ້ວັນທີ ບັດນີ້ ວັນທີເຮົາໂພສນີ້ ຄັນເຮົາໃສ່ອັນ today ນີ້ ບາງມື້ມັນກໍຊິມາຢູ່ວັນທີປັດຈຸບັນ ບາງມື້ມັນກະບໍ່ຢູ່ຫັ້ນນະ. ເຮົາຕ້ອງໃສ່ບ່ອນນີ້ເລີຍ ຄືວ່າວັນນີ້ວັນທີ 20 21 ເນາະ ເຮົາເຂົ້ານີ້ 21 ເລີຍ ຄລິກປັບໃສ່ເລີຍ ມັນກໍຂຶ້ນ ຈື່ຢູ່ບໍ່? ຕໍ່ມາບັດນີ້ ຕໍ່ມາລະກະອັນນີ້ ບັດນີ້ໂພສ ໂພສຂອງເຮົານີ້ແມ່ນຫຍັງ? ລິງຂອງມັນນະ ລິງໂພສ ເຂົາເອີ້ນວ່າລິງ. ວິທີເອົາລິງກໍຄືເຂົ້າບ່ອນນີ້ ແລ້ວກະບ່ອນນີ້ເນາະ ເຮົາໂຄສະນາເນາະ ເຮົາຊິເອົາໂຕນີ້ມາ ນີ້ ບ່ອນແຊນີ້ ເຂົ້າບ່ອນແຊນີ້ ນີ້ ແລ້ວກະນີ້ ເຫັນບໍ່? ມັນບອກຄັດລອກລິງເນາະ ຄັດລອກເຂົ້າມາ ແລ້ວກະມາເຂົ້ານີ້ເລີຍ ແລ້ວກະຄລິກຂວາເຂົ້າ ແລ້ວກະມາວາງໄວ້ ຄອນໂທຣ ຫຼືວ່າກົດຄອນໂທຣ ແລ້ວກະຕົວ V ກໍໄດ້ເນາະ ຄອນໂທຣ V ຄອນໂທຣ V ຢູ່ໃນຄີບອດນີ້ ຄອນໂທຣ ແລ້ວຕົວ V ນີ້ ແລ້ວກະອອກເລີຍ ອອກມາບ່ອນໃໝ່. ອັນນີ້ແມ່ນເຮົາອັບຮູບໂຕນີ້ນະ ວິທີເປັນລະວະ? ແຄບເອົາຮູບເປັນລະວະ? ເປັນ ເປັນບໍ່? ແຄບຮູບ ແຄບເອົາຮູບໜ້າຈໍນີ້ເປັນລະວະ? ເປັນ ແຄບໂທລະສັບ ແຄບຄອມ ແຄບຄອມກໍໄດ້ ໂທລະສັບກໍໄດ້. ຄັນຄອມລະແມ່ນກົດບ່ອນຄີບອດນີ້ ແມ່ນອັນພິນສະຄຣີນນີ້ ນີ້ ພິນສະຄຣີນນີ້ເດີ ຈື່ເດີ ນີ້. ຫຼັງຈາກນັ້ນມັນຂຶ້ນມາແບບນີ້ເນາະ ເຮົາເຂົ້ານີ້ ເຂົ້ານີ້ແລ້ວເຮົາເລືອກເອົາ ເລືອກເອົາເບິດກໍໄດ້. ອັນນີ້ແມ່ນເລືອກເອົາເບິດເນາະ ອັນນີ້ແມ່ນເລືອກເອົາສະເພາະຈຸດ ເຮົາເອົາບ່ອນສະເພາະຈຸດນີ້ ເຮົາມາເລືອກເອົານີ້ ນີ້ ເອົາຄ່ານີ້ມາ. ສົມມຸດເຮົາຊິເອົາຄ່ານີ້ມາເນາະ ເຮົາຄລິກເອົານີ້ ເຫັນບໍ່? ອັນນີ້ມັນໄດ້ໃຊ້ສອງສາມຢ່າງເນາະ ອັນນີ້ ແລ້ວກະບ່ອນເຊບນີ້ ບາດນີ້ມາເຊບ ເຫັນບໍ່ນີ້ ບ່ອນເຊບນີ້ ໂດຍ ເຊບ ປ່ຽນນາມສະກຸນນີ້ມາເປັນ JPEG ແລ້ວກະປ່ຽນຊື່ນີ້ ຫຼືວ່າບໍ່ປ່ຽນກໍໄດ້ເນາະ. ອັນນີ້ເຮົາໃສ່ຊື່ເປັນໂຕ CC ກໍໄດ້ແຫຼະ ເລກ 4 ໝົດເດີ ຈື່ເດີ. ແລ້ວກະເລືອກບ່ອນທີ່ເຮົາໄວ້ເນາະ ໜ້າຈໍກໍໄດ້ ເດັສທັອບ ໜ້າຈໍນີ້ ນີ້ ໜ້າຈໍນີ້ມັນຊິເປັນເດັສທັອບ ເອີ້ນວ່າໜ້າຈໍ ເຮົາເອົາມາໄວ້ເດີ ບ່ອນໜ້າຈໍເດີ. ແຕ່ອັນນີ້ຂ້ອຍແຄບໄວ້ຫຼາຍແລ້ວ ຈື່ເດີ ຊື່ເດີ ມັນຫຼາຍ. ເຊບ ບາດນີ້ກົດບ່ອນເຊບນີ້ ເຊບນີ້ ອອກ ໂຕນີ້ອອກໄດ້ລະ ເຊບໄດ້ລະ. ມາເຂົ້າບ່ອນລິງນີ້ຄືນເນາະ ລິງຄີນີ້ ເຮົາມາເຂົ້າບ່ອນນີ້ ຄາວນີ້ລະມາເລືອກບ່ອນ My ຊ່າງ DV ບໍ່ ປະມານຂໍ້ມູນໃນຄອມພິວເຕີເຮົາ. ເຂົ້າບ່ອນນີ້ ບ່ອນຮູບເຮົາເຊບໄວ້ເມື່ອກີ້ນີ້ ເຫັນບໍ່? ເຮົາໃສ່ວ່າ 11 ເນາະ ໃສ່ 11 CC ເຫັນບໍ່? CC ເຫັນບໍ່? ເຫັນບໍ່? ຫຼືວ່າ ເຫັນບໍ່? ເດ ແມ່ນບໍ່? ໂດຍ ຄາວນີ້ ບາດນີ້ ເພິ່ນນີ້ ເພິ່ນແລ້ວ ເລືອກກໍໄດ້ນີ້ ເລືອກໝົດເລີຍກໍໄດ້ ແລ້ວກໍມາອັບໂຫຼດ ອັບໂຫຼດນີ້ ນີ້ ບາງມື້ກໍໄວ ບາງມື້ກໍບໍ່ໄວ. ຄັນມັນເຊບແບບນີ້ແມ່ນສະແດງວ່າເຮົາອັບໂຫຼດແລ້ວ. ຫຼັງຈາກນັ້ນເຮົາມາເອົາເນື້ອໃນຂອງທີ່ເຮົາໂຄສະນາຫັ້ນນະ ມີຫຍັງແດ່ໂຕນີ້ເນາະ. ຫ້ອງນີ້ນີ້ນະ ໃນຫ້ອງນີ້ນີ້ ເຮົາກະມາຄລິກໃສ່ນີ້ ມາກັອບປີ້ເອົາເນື້ອໃນນີ້ ນີ້ ເອົາໝົດກໍໄດ້ ຫຼືວ່າເອົາສ່ຳໜຶ່ງກໍໄດ້. ອັນນີ້ອ້າຍຊິເອົາແຕ່ສ່ຳນີ້ເດີ ຂີ້ຄ້ານເອົາຫຼາຍເນາະ. ແລ້ວກະຄລິກຂວາໃສ່ກໍໄດ້ ຄລິກຂວາແລ້ວກໍກັອບປີ້ ຄລິກຂວາຢູ່ເມົາສ໌ເນາະ ແລ້ວກັອບປີ້ ກັອບປີ້ ແລ້ວກະມາຄລິກໃສ່ບ່ອນນີ້ ບ່ອນລິງໂຕເຮົາອັນນີ້ນີ້ ຄລິກຂວາອີກ ແລ້ວກະຄລິກຊ້າຍໃສ່ບ່ອນອັນນີ້ນີ້ ຄອນໂທຣ V ນີ້ ພາດແມ່ນບໍ່ ນີ້ ຫຼືວ່າກົດຄອນໂທຣ V ກໍໄດ້ ເຂົ້າມານີ້. ຫຼັງຈາກນັ້ນເຮົາມາເຊບນີ້ ບາດນີ້ ໂດຍ ກົດເຊບ ເຊບອັນນີ້ນີ້ແມ່ນ ຄັນມັນຂຶ້ນມາເຊບນີ້ແມ່ນແລ້ວລະເນາະ ຖືວ່າແລ້ວ ອັບເຟສບຸກແລ້ວ ລະບົບມັນຈະແລ້ວເນາະ. ຫຼັງຈາກນັ້ນມັນຊິມາເກັບຄະແນນຢູ່ບ່ອນ ເອີ້ນວ່າເບິ່ງຄະແນນລວມ ເບິ່ງຄະແນນນີ້ເດ້ ເຮົາຊິເຂົ້າລິງນີ້ເດີ ລິງນີ້ແມ່ນ ມັນຊິບອກວ່ານີ້ ອັບເຟສບຸກນີ້ ຄັນຜູ້ໃດອັບແລ້ວແມ່ນມັນຊິຂຶ້ນຢູ່ນີ້ໜຶ່ງຄັ້ງເນາະ ມື້ລະເທື່ອ ອັບເຟສບຸກເຂົາໃຫ້ອັບກຳນົດ ອັນນີ້ ເອົາ ຫຼັງຈາກວິດີໂອແລ້ວ.